ໄປພີ່ນ້ອງເນາະ ມາເຈີ EP ທີ 3 ພີ່ນ້ອງເນາະ ມາເບິ່ງກັນວ່າມື້ນີ້ນ້ອງບອງເພິ່ນໄດ້ເກັບຕາມເປົ້າບໍ່ ເພິ່ນຕັ້ງເປົ້າວ່າຫົກຄຸ ເພິ່ນວ່າເນາະ. ຕອນນີ້ນ້ອງເພິ່ນເກັບຢູ່ພຸ້ນແຫຼະ. ເມື່ອກີ້ນີ້ບ່າວນົງເພິ່ນມາພີ່ນ້ອງເອີຍ ບ່າວນົງເພິ່ນອອກເມືອແລ້ວ ບໍ່ແມ່ນອອກເມືອ ເພິ່ນອອກໄປຫານ້ອງທິບພະຈັນ ຫານ້ອງກະເດີຍ ແຕ່ວ່າບ່າວຕູນກໍຊິເຂົ້າໄປຫາຢູ່ຈັກໜ້ອຍ ໄປສົ່ງນ້ອງບອງເພິ່ນກໍຕອນຄ່ຳໆພຸ້ນລະພີ່ນ້ອງເອີຍເນາະ. ເອົາ ກ່ອນຊິໄປຫານ້ອງເພິ່ນກໍກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ໄປພີ່ນ້ອງເອີຍ ໄປຫານ້ອງບອງເພິ່ນຢູ່ພຸ້ນນະ. ນີ້ແຫຼະ ຕົວມື້ເຊົ້ານີ້ໄດ້ສອບໜຶ່ງພີ່ນ້ອງເອີຍ ບໍ່ເຕັມສອບ. ໄປເບິ່ງຕອນແລງແດ່ ຈັກຊິໄດ້ເທົ່າໃດພີ່ນ້ອງເອີຍ. ເຄິ່ງສອບແລ້ວ ໄດ້ເຄິ່ງສອບແລ້ວຫັ້ນ. ຝົນຕົກຊ້ຳມື້ກີ້ນີ້ພີ່ນ້ອງເອີຍ. ນີ້ ເຄິ່ງສອບຊ້ຳ. ຊິໄດ້ຢູ່ບໍ່ເດ້ຕາມເປົ້າ ບໍ່ມີໝາກທາງນີ້ພີ່ນ້ອງເອີຍ. ເກັບທາງນີ້ແລ້ວກໍໄປເກັບທາງພຸ້ນແຫຼະ ມັນຊິມີໝາກທາງແຄມທາງ. ຢູ່ໃນນີ້ບໍ່ສູ້ມີໝາກປານໃດ. ໄປ ມັນຊິເບິດແລ້ວເບື້ອງນີ້. ໂອ້ ໄວເນາະ ເມື່ອກີ້ນີ້ກົກເທິງ ຕອນນີ້ນີ້ກົກອັນນີ້. ສະບາຍດີເດີ ສະບາຍດີເດີອ້າຍຕູນ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ໄດ້ຈັກຄຸມື້ນີ້ ຕອນແລງ? ຕອນແລງໄດ້ສອງ ສອງແລ້ວ. ໄດ້ສອງຄຸຊ້ຳພີ່ນ້ອງ. ຄິດວ່າຊິໄດ້ບໍ່ສາມ? ຍັງບໍ່ຮູ້. ຄັນໄດ້ສາມນີ້ ແຕ່ວ່າຕາມເປົ້າ ເປົ້າໄດ້ວ່າຊິເກັບຮອດຫົກຄຸພຸ້ນໃດ໋ພີ່ນ້ອງເອີຍ. ໄດ້ບໍ່ໄດ້ກໍຖ້າເບິ່ງນຳກັນພີ່ນ້ອງເນາະ. ເບິ່ງຫາບ່ອນຕັ້ງກ້ອງກ່ອນ ຊິເກັບຊ່ວຍນ້ອງເພິ່ນ. ມາແຕ່ຖ່າຍຈັ່ງຊີ້ມັນກໍບໍ່ໄດ້ ມັນບໍ່ໄດ້. ຄັນສອງຄົນນີ້ໄດ້ເນາະ. ບໍ່ມີ ບໍ່ວ່າຕັ້ງກ້ອງຫັ້ນຕັ້ງບໍ່ໄດ້. ຮະ? ຢ້ານຕັ້ງບໍ່ໄດ້ກ້ອງ. ເປັນຫຍັງຊິບໍ່ໄດ້? ຫາບ່ອນຕັ້ງກ້ອງກ່ອນພີ່ນ້ອງເອີຍ. ນີ້ ບ່າວຕູນກໍມີຢູ່ໄມ້ກັນສັ່ນ ໄມ້ທີ່ແມ່ນ ບໍ່ຈື່ລະແມ່ຫຍັງເນາະ ທີ່ເພິ່ນຊື້ໃຫ້ ເພິ່ນຊື້ທາງບ່າວຕຽງ ບ່າວຕຽງມອບໃຫ້ທາງທີມງານເຮົາ. ແຕ່ວ່າໄປຊ່ວງໜ້າຝົນຊ່ວງນັ້ນ ມັນປຽກ ແລະໃຊ້ງານບໍ່ໄດ້ດຽວນີ້. ຍອມຮັບວ່າໃຊ້ຄັກຢູ່ພີ່ນ້ອງເອີຍ ຄັກຢູ່ ແຕ່ວ່າມັນໃຊ້ບໍ່ໄດ້ແລ້ວດຽວນີ້. ເອົາ ພີ່ນ້ອງເນາະ ຊິເຮັດຂາຕັ້ງກ້ອງແດ່ ຊິເບິ່ງວ່າຊິລ່ວງຫຼືຊິລອດ ຂາຕັ້ງກ້ອງນີ້ ນີ້ໆ ໄປ. ໂອເຄ ພໍໄດ້ຕັ້ງຢູ່ ແຕ່ມັນງຽງຈັກໜ້ອຍໜຶ່ງພີ່ນ້ອງ ມັນງຽງຈັກໜ້ອຍໜຶ່ງ. ເອື້ອຍນົງບໍ່ຢູ່ນີ້ເຫງົາແລ້ວບັດນີ້ ບໍ່ມີຄົນຖາມ ບໍ່ມີຄົນເວົ້າ. ແຕ່ອ້າຍໃນເວລາເຮັດວຽກເຮັດງານນີ້ຄ້ານເວົ້າເດ້ ຄືກັນ ຄ້ານເວົ້າ ແບບເຮັດກໍຄືເຮັດ. ຄູ່ທີສາມ ພີ່ນ້ອງເອີຍ ລໍຖ້າເບິ່ງວ່າໄດ້ຫຼືບໍ່. ຖ້າໄດ້ຄູ່ທີສາມກະຍັງບໍ່ຄ່ຳ ກະຕໍ່ຄູ່ທີສີ່ເລີຍ. ເຫັນບໍ່? ຟ້າເຫຼື້ອມ ຟ້າເຫຼື້ອມ. ນ້ອງບອງແນມໜ້າ ນ້ອງບອງແນມໜ້າເບົາຕູນ ຟ້າເຫຼື້ອມ ແນມໜ້າຈຶກ ມັນຄືອະໄລ? ແລ້ວບໍ່? ແລ້ວ. ເອົາ ກົກຕໍ່ໄປພີ່ນ້ອງນີ້ ກົກນີ້ອີກ. ເຫັນຢູ່ບໍ່? ເຫັນຢູ່ ເຫັນບໍ່ແຈ້ງ ມັນຖືກບັງ ກົກນີ້ຄືຖືກບັງ. ບໍ່ເປັນຫຍັງພີ່ນ້ອງເອີຍ ຂໍໂທດຫຼາຍໆ ບໍ່ມີຄົນຈັບກ້ອງໃຫ້ພີ່ນ້ອງ. ເກັບກ່ອນ ແລ້ວເກັບບາດດຽວ ຕົວມັນຫຼົ່ນຫັ້ນ. 3 ໂມງ ຕົວແມ່ ແລະ 4 ໂມງແລ້ວຕອນນີ້. ຍຸງກັດ. ໃສ? ເນາະ ຈົນເປັນເລືອດເລີຍນີ້. ຂອບຄຸນຄັບ. ເກັບກ່ອນ ເກັບຕົວມັນຫຼົ່ນນີ້ກ່ອນ. ເກັບຕົວມັນຫຼົ່ນ. ຮະ ມືດ. ພີ່ນ້ອງເອີຍ ໄປ ກົກໃໝ່ ນີ້ ກົກນີ້. ຊິໄດ້ເກັບມືດຽວແລ້ວນີ້ ບໍ່ໄດ້ຕັ້ງກ້ອງ ກ້ອງມີບັນຫາ. ມີແຕ່ວ່າຝາກເດີພີ່ນ້ອງເອີຍ ຝາກຊ່ອງສຳຮອງຂອງບ່າວຕູນ ແລ້ວກໍນ້ອງບອງ ຍັງບໍ່ທັນໄດ້ຜ່ານຊົ່ວໂມງພີ່ນ້ອງເອີຍ. ຕັ້ງກ້ອງພີ່ນ້ອງເອີຍ. ເບື້ອງໜຶ່ງຈັບກ້ອງ ເບື້ອງໜຶ່ງເກັບກາເຟ. ແຮ່ງເປັນຄົນເກັບຊ້າ ແຮ່ງຊ້າ. ມື້ອື່ນນ້ອງຊິໄປເກັບກາເຟຊາວໜຸ່ມບໍ່? ບໍ່. ຍັງບໍ່ທັນຮູ້. ບໍ່ທັນຮູ້. ໄປທາງພຸ້ນ. ຍ້າຍກ້ອງອີກແລ້ວພີ່ນ້ອງເອີຍ ຍ້າຍກ້ອງ ຍ້າຍກ້ອງ. ໄປ. ນີ້ນະ ນ້ອງບອງ. ມີຄລິບໜຶ່ງ ບ່າວຕູນໄດ້ເອີ້ນນ້ອງບອງ ແບບເອີ້ນໃສ່ຄຳແທນນາມແບບວ່າບໍ່ສຸພາບ ຄືບ່າວຕູນເອີ້ນນ້ອງບອງວ່າເຈົ້າ ຢູ່ນຳເຈົ້າ ແລະ FC ເພິ່ນຄອມເມັນວ່າບໍ່ໃຫ້ເອີ້ນເຈົ້າເດີ ມັນບໍ່ສຸພາບແດ່ຈັກໜ້ອຍ ໃຫ້ເອີ້ນນ້ອງ ນ້ອງບອງ ນັ້ນນະ. ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ບາງຈັງຫວະກະມັນເອີ້ນວ່າດ້ວຍຄວາມສະໜິດແຫຼະ ຢູ່ນຳກັນຫຼາຍເທື່ອແລ້ວມັນສະໜິດ. ແຕ່ກະຫຼັງໄມ ຫຼືວ່າໜ້າໄມກໍເປັນຈັ່ງຊີ້ແຫຼະພີ່ນ້ອງເອີຍ ຄືມັກເອີ້ນອ້າຍເອີ້ນນ້ອງຫັ້ນນະ ຫຼັງໄມກໍເອີ້ນອ້າຍເອີ້ນນ້ອງ ບາງເທື່ອກໍຖືກເຈົ້າຖືກຂ້ອຍແດ່ ກໍປະປົນກັນໄປຢູ່ຫັ້ນພີ່ນ້ອງເອີຍ. ໂອ້ ຝົນມາແລ້ວພີ່ນ້ອງເອີຍ. ຝົນມາແລ້ວ ເກັບໂຕມາແລ້ວກົກນີ້ກ່ອນກໍໄດ້. ນີ້ ກົກນີ້ມາກຢູ່. ບອງ ເອົາກົກນີ້ກ່ອນກໍໄດ້. ໃຫ້ຄັກໆກ່ອນ ກົກມີໝາກລາຍກ່ອນ. ຫາບ່ອນຕັ້ງກ້ອງກ່ອນພີ່ນ້ອງເອີຍ. ໂອເຄ ຝົນມາແລ້ວພີ່ນ້ອງເອີຍ. FC ທ່ານໃດຢູ່ຝັ່ງໄທທີ່ຍັງບໍ່ເຄີຍເຫັນກາເຟແບບນີ້ ຖ້າຢາກເຫັນຕົວຈິງ ໃຫ້ມາຍາມນີ້ເລີຍ ມາທ່ຽວລາວໃຕ້ຍາມນີ້ເລີຍ. ຄັນມາຍາມພຸ້ນເບິດກາເຟນີ້ບໍ່ເຫັນແລ້ວເດ້ ເຫັນແຕ່ກົກ. ໃຫ້ມາຍາມນີ້ເລີຍ. ກະສອບປະຢູ່ຫັ້ນເລີຍ ກະສອບ. ບໍ່ທັນເບິດກົກຊ້ຳເອີຍ ຝົນມາກ່ອນ. ເອົາ ເອົາ ໄປເອົາກ້ອງກ່ອນ. ໄປ ເມືອ ນ້ອງບອງ ເມືອ ຝົນຕົກ. ພີ່ນ້ອງເອີຍ ນີ້ ທາງນັ້ນພັດແດດ ພຸ້ນ ທາງພຸ້ນຝົນມາແລ້ວ ທາງນີ້ກໍຝົນມາ ຕົກດຸອີ່ຫຼີ ລາວໃຕ້ນີ້ກໍໄດ້. ແຄ່ນີ້ມັນບໍ່ລິນ ຄັນຕົກລິນສ່ຳຄືສອງສາມມື້ທີ່ຜ່ານມານີ້ ໂອ້ ປະຢູ່ນີ້ເລີຍ. ກະເປີຄູ່ນີ້ບໍ່? ກະຄູ່ນີ້ເອົາເມືອກໍໄດ້ ປະແຕ່ກະສອບແຫຼະຢູ່ນີ້. ໄປ ແມ່ນບໍ່ກະຄູ່ນອກນີ້? ໂດຍ. ໄປ ໂຈ ໂຈເດີ ເມືອເດີ ຈັກໜ້ອຍ. ເອີນະ ໄປ ໄປ. ໂອ້ ຝົນຕົກ ຝົນຕົກ ສູ້ຊົນຂະໜາດ ສູ້ຊົນຂະໜາດ. ໄປ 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 ໄປ. ແຄ່ແນ່ຢູ່ໃກ້ບ້ານພີ່ນ້ອງເອີຍ ຄັນຢູ່ໄກແນ່ ອ້າຍ. ຄັນ ຄັນອີກ ຄັນອີກແລ້ວບໍ່? ແບບວ່າຖືກບົ້ງ ເປັນຈັ່ງໃດ? ເປັນຈັ່ງໃດ? ເອົາ ເພິ່ນຊິອອກເມືອເລີຍບໍ່? ຈັກ ຮະ? ເຊົາ ຝົນເຊົາຕົກກ່ອນຈຶ່ງເມືອເນາະ. ໂດຍ. ດຽວຊິໄປສົ່ງຈັກໜ້ອຍ ໃຫ້ຝົນເຊົາຕົກກ່ອນຈຶ່ງເມືອ. ແຕ່ວ່າມື້ນີ້ກະໄດ້ຫ້າຄຸ ຫ້າຄຸນີ້ສ່ຳສອບໜຶ່ງນັ້ນແຫຼະ ສອບໜຶ່ງ ພໍດີສອບໜຶ່ງ. ເຂົາພາກັນໝົດແລ້ວ ໂອ້. ອ້າຍ ພີ່ນ້ອງເນາະ ຝົນຟ້າບໍ່ເອື້ອອຳນວຍຄວາມສະດວກແດ່ບໍ່ເນາະ. ຕົກເລີຍ. ນີ້ແຫຼະພີ່ນ້ອງເນາະ ຊີວິດຊາວໄຮ່ຊາວນາຊາວສວນ ໂດຍ ຝົນກໍຫຼົບ ເອື້ອນໜ້ອຍໜຶ່ງ ອອກໄປເຮັດວຽກຕໍ່. ໜາວບໍ່? ບໍ່. ມື້ອື່ນຍັງຊິມາບໍ່? ເບິ່ງກ່ອນ. ເອົາແບບຊັດເຈນເລີຍ. ຄັນມາຫຼາຍລົງໄປຮັບ. ມື້ອື່ນຄັນບໍ່ຂ້າມາ. ກໍມີແຕ່ໂທບອກ ແຊັດບອກ ຊິລົງໄປຮັບ. ແຕ່ວ່າຄັນນ້ອງຄາວຽກກະບໍ່ເປັນຫຍັງ ກະໄປທາງວຽກນ້ອງ. ຖ້າຄັນນ້ອງບໍ່ມີວຽກອີ່ຫຼີ ວ່າງຫັ້ນນະ ວ່າງບໍ່ໄດ້ໄປທາງໃດ ກະຢາກໃຫ້ມາທາງນີ້. ແຕ່ວ່າຄັນມີທາງອື່ນຫັ້ນນະ ຈະໜ້ອຍຈະຫຼາຍກະໄປທາງອື່ນກ່ອນກະໄດ້ ໄປ ສົມມຸດວ່າຢາກໄປຊ່ອຍພີ່ນ້ອງຊີ້ບໍ່ ກະໄປທາງອື່ນກະໄດ້. ແຕ່ວ່າມື້ນີ້ກະໂອເຄແລ້ວ ຂອບອົກຂອບໃຈຫຼາຍໆເດີ ທີ່ມາຊ່ອຍ. ໂດຍ. ເນາະ ກະໄດ້ນ້ອງນັ້ນແຫຼະເພິ່ນມາຊ່ອຍ ພີ່ນ້ອງເອີຍເນາະ. ເພິ່ນເກັບແຕ່ເຊົ້າກັບແມ່ນີ້ ຄັນແຮງບໍ່? ບົ້ງ ມັນມີບົ້ງ ບ່າວຕູນກໍຍັງຄັນນີ້ ຈັກໜ້ອຍອາບນ້ຳມັນກໍເຊົາ. ໂອເຄ ພີ່ນ້ອງເອີຍ ບາງເທື່ອວ່າຕອນແລງບ່າວຕູນກໍຊິລົງໄປເຮືອນນ້ອງບອງ ຊິໄດ້ໄປໄລຟ໌ສົດ ແຕ່ວ່າກໍຊິເບິ່ງວ່າເປີດໄດ້ຫຼືບໍ່ນັ້ນນະ. ແມ່ນຫຍັງລະ ເອີ້ນຊຸບເປີແຕັງ ຊຸບເປີແຕັງ. ໂດຍ ຄັນເປີດໄດ້ນີ້ຊິລົງໄປໄລຟ໌ສົດ ບ່າວຕູນຊິລອງສຶກສາເບິ່ງວິທີເປີດເບິ່ງວ່າແນວໃດ ເປີດໄດ້ບໍ່ ຄັນໄດ້ແລ້ວບ່າວຕູນຊິລົງໄປ. ບອກອ້າຍໂກ້ຢູ່ບໍ່? ຮະ? ບອກອ້າຍໂກ້ຢູ່ບໍ່? ບ່າວໂກ້ນີ້ບາງເທື່ອເພິ່ນມາບໍ່ທັນ ເພາະວ່າຄັນເພິ່ນມາທັນນີ້ ມື້ນີ້ເພິ່ນມາແຫຼະ ແຕ່ວ່າເພິ່ນບໍ່ທັນ. ນີ້ພຸ້ນ ສຸດຫຼໍ່ນ້ອງຊາຍ ພີ່ນ້ອງເອີຍ ມານີ້ ຊິຖາມ ມານີ້ ມານີ້ ອາຍ ອ້າວ ອາຍ ຮູ້ຈັກກັນບໍ່ນ້ອງບອງ? ຮູ້ຈັກ. ຮຽນໂຮງຮຽນດຽວກັນ? ໂດຍ ບໍ່ແມ່ນລຸ້ນດຽວ ເພິ່ນຮຽນແບບ ເພິ່ນຮຽນລຸ້ນອ້າຍ ກໍໂຮງຮຽນດຽວກັນຫັ້ນນະ. ໂດຍ ຄວາມໝາຍດອກ ໂຮງຮຽນດຽວກັນ ຕອນຮຽນກໍເຄີຍຢອກກັນຢູ່. ສະແດງວ່າຮູ້ຈັກກັນແຕ່ດົນລະ. ໂດຍ. ກໍຮູ້ຢູ່ວ່າພວກອ້າຍເປັນອ້າຍນ້ອງກັນ ອ້າຍເປັນອ້າຍນ້ອງກັນກັບລາວ ແຕ່ກ່ອນຫັ້ນບໍ່? ໂດຍ. ບໍ່ຮູ້. ບໍ່ຮູ້ ມາຮູ້ຕອນໃດ? ມາຮູ້ຕອນທີ່ມາຖ່າຍຄລິບນ້ອງນະ. ໂອເຄ ພີ່ນ້ອງເນາະ ເວົ້າເລື່ອງເມື່ອກີ້ນີ້ ເວົ້າເລື່ອງຮອດບ່າວໂກ້ ບ່າວໂກ້ນີ້ເພິ່ນໜ້າຈະມາບໍ່ໄດ້ດອກ ເພາະວ່າຄັນເພິ່ນມານີ້ ເພິ່ນມາແຕ່ເວັນແຫຼະ ບ່າວໂກ້ ເພິ່ນໄປຕີເຂົ້າ ໄດ້ຍິນບ່າວນົງເພິ່ນວ່າ ບ່າວໂກ້ໄປຕີເຂົ້າ ພີ່ນ້ອງເອີຍ. ໄປຕີເຂົ້າພຸ້ນລະ ເຂົ້າເພິ່ນກະ ເພາະວ່າຝົນຕົກນີ້ເພິ່ນກະ ຟ້າວແດ່ ມັນສຸກແຮງແລ້ວເດ້ ຊິປະກັບມັນລົ້ມ ເຂົ້າລົ້ມ ເຂົາເອີ້ນວ່າຫຍັງເນາະ ເຂົ້າລົ້ມຫັ້ນແຫຼະ. ເວລາເຂົ້າລົ້ມນີ້ເກັບກູ້ຍາກ ເກັບກ່ຽວຍາກ. ໂອເຄ ພີ່ນ້ອງເອີຍ ກໍມີແຕ່ວ່າຊິໄປສົ່ງທາງນ້ອງເພິ່ນເລີຍ ກະບໍ່ມີຫຍັງຫຼາຍສຳລັບຄລິບນີ້ ກະ ແຕ່ວ່າຜົນງານ ບໍ່ຮູ້ວ່າແມ່ເພິ່ນໄດ້ເທົ່າໃດ ຈື່ບໍ່ ເຫັນບໍ່ ແມ່ເພິ່ນມາຖອກເທົ່າໃດຕອນແລງນີ້? ຄຸດຽວ. ຄຸດຽວບໍ່? ສະເໝີກັນ ເຈົ້າກັບແມ່ບັດນີ້ ສະເໝີບັດນີ້. ມື້ເຊົ້ານີ້ແມ່ໄດ້ ຈັກແມ່ນຈັກບໍ່ ຫາບໍ່ຮອດດອກ. ຜູ້ເຖົ້ານະ ຕົວະເລີຍ. ຢ້ານອັນນັ້ນ ໄປຕົວະວ່າໄດ້ຫ້າຄຸ ບໍ່ໄດ້ດອກ ບໍ່ຕຸນບໍ່ເຊື່ອດອກວ່າໄດ້ຫ້າຄຸ. ກໍຖືວ່າມື້ນີ້ໄດ້ຫຼາຍພີ່ນ້ອງ ທາງນ້ອງບອງເພິ່ນມາເກັບກໍໄດ້ຫ້າຄຸ ແຕ່ວ່າໄດ້ຫຼາຍເຕີບພີ່ນ້ອງເອີຍ. ກໍໄດ້ມາເກັບ ແຕ່ວ່າມັນ ກາເຟມັນສຸກແຮງແລ້ວ ຖືກນ້ຳຝົນແລ້ວມັນ ຄັນມີແດດໜ້ອຍໜຶ່ງແລ້ວມັນແຫ້ງເລີຍ ມັນແຫ້ງແລ້ວມັນເປື່ອຍ ມັນເນົ່າ ມັນເປື່ອຍ ແລ້ວກໍມັນຫຼົ່ນງ່າຍບາດນີ້. ຕ້ອງຂອບຂອບໃຈທາງນ້ອງບອງເພິ່ນແຫຼະທີ່ໄດ້ມາເກັບມາຊ່ອຍ. ແຕ່ວ່າຢ່າລືມຕິດຕາມເບິ່ງມື້ອື່ນພີ່ນ້ອງເອີຍ ຄັນນ້ອງບອງເພິ່ນບໍ່ຄາ ນ້ອງເພິ່ນວ່າຊິມາອີກ ກະຖ້າເພິ່ນມາ ບ່າວຕູນຊິລົງໄປຮັບ ຖ້າເພິ່ນວ່າງຫັ້ນນະ. ຖ້ານ້ອງເພິ່ນບໍ່ວ່າງ ກະໃຫ້ນ້ອງເພິ່ນໄປທາງວຽກຂອງນ້ອງ. ກໍມີແຕ່ວ່າຈັ່ງຊັ້ນແຫຼະພີ່ນ້ອງເນາະ. ນີ້ ປຽກເບິດແລ້ວ ບ່າວຕູນກໍປຽກເບິດແລ້ວ ບໍ່ໄດ້ໃສ່ໝວກ ໝວກຈັກໄປທາງໃດ ບໍ່ເຫັນ ໝວກທີ່ມັກໃສ່ຫັ້ນ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ພີ່ນ້ອງເນາະ. ກໍກ່ອນອື່ນບໍ່ຕ້ອງຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງເນາະ. ກະຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ໂອເຄ ພໍ້ກັນໃໝ່ ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າສະບາຍດີເດີເນາະ. ມີແຕ່ວ່າຊິອັບເດດ ຊິໄປສົ່ງທາງນ້ອງບອງເພິ່ນແຫຼະ ແລ້ວກໍຊິໄປລົງທາງຊ່ອງສຳຮອງເພິ່ນເລີຍ. ຢ່າລືມເຂົ້າໄປເບິ່ງທາງຊ່ອງສຳຮອງເພິ່ນ ວ່າຊິໄປສົ່ງນ້ອງເພິ່ນກໍມີຫຍັງແດ່ທີ່ໜ້າສົນໃຈ ກໍຢ່າລືມເຂົ້າໄປເບິ່ງກັນເນາະ. ໂອເຄ ບາຍບາຍ ໄປແລ້ວ.